ຂວານຂ້ອຍໄປຄືນ. ຮະ? ລັກຂວານ. ລັກຂວານ? ໂດຍ. ຂວານສັບໄມ້ນະບໍ່? ຂວານເດ້ ຂວານຂີ້ໝູນະ. ເອົາໄປເຮັດຫຍັງຫັ້ນນະ? ບໍ່ຈັກແຫຼະ ຈັກເອົາໄປແລກຢາ ຈັກຫຍັງແຫຼະ. ຂວານເຈົ້າໄວ້ໃນໃສຈັ່ງເສຍ? ເອົາປະໄວ້ນີ້ແຫຼະ ເຮົາໄປຊື້ຂອງກິນຄືນນີ້ ແຕ່ມາວັດ ຖາມແມ່ເຖົ້າວ່າ ບັກປໍເອົາຂຶ້ນວ່າ. ທ່ານປໍມາເອົາຂວານ? ໂດຍ. ຂວານຂີ້ໝູ? ເອີ. ໂຢ ເຈົ້າຢ່າໄປໃກ້ເຮືອນເຂົາເດ້ ຂ້ອຍຍັງບໍ່ໄດ້ໄປແຕ່ເຫິງລະ. ໂດຍ. ຂ້ອຍຢ້ານແບບນັ້ນແລ້ວ. ອັນນີ້ກໍຈັບມີດຢູ່ຄືນ. ຈັບມີດຢູ່? ໂດຍ. ຂະໜາດເຮົາຖືກັນນັອກນີ້ຍັງວ່າຕຳຫຼວດຢາກພັນເຮົາເລີຍ. ຮະ? ເຮົາຖືໝວກກັນນັອກນີ້ໄປວ່າເຮົາເປັນຕຳຫຼວດຫັ້ນນະ ວ່າຊິໄປຈັບເພິ່ນ ຈັບມີດຢູ່. ຖືໝວກກັນນັອກໄປເຮືອນເພິ່ນໄດ໋? ໂດຍ. ໂຕໄປເຮັດຫຍັງເຮືອນເພິ່ນນະ? ກະໄປເບິ່ງອັນນັ້ນ ເຮົາໄດ້ຂວານຫັ້ນແຫຼະ. ໂອ້ ໂຕໄປຫາຂວານ. ໂດຍ. ແລ້ວເພິ່ນວ່າຕຳຫຼວດໄປ? ໂດຍ. ຫຼອນແຮງແລ້ວເນາະ? ໂດຍ. ໂອ້ ໂດຍ ໂດຍ ໂດຍ. ໃນເມື່ອເປັນແບບນີ້ກໍເບິດທາງແລ້ວເນາະ ຈັກຊິເຮັດແນວໃດເນາະ. ຢ່າງຜູ້ຂີ້ລັນນີ້ກໍບໍ່ປາກບໍ່ຕີງນະ ດຽວນີ້ບໍ່ເວົ້າຫຍັງ. ແມ່ນເຂົາໄດ້ເງິນຂາຍລົດໄຖແລ້ວໄປແບ່ງກັນນະມາ. ແມ່ເຖົ້າໄດ້ຂາຍ ບໍ່ແມ່ນລາວຂາຍນະ. ຮະ? ແມ່ເຖົ້າຂາຍ. ແມ່ເຖົ້າ? ໂດຍ. ສະແດງວ່ານ້ອງແມັກຕົກຂ່າວນະມານີ້. ທ່ານປໍວ່າຂາຍນະ ໜຸ່ມເລິງເວົ້າ. ບໍ່ແມ່ນ ແມ່ເຖົ້ານີ້ຂາຍ ຂາຍໃຫ້ຜູ້ໂຕມາເອົາດຳນານີ້ແຫຼະ ລ້ານໜຶ່ງ. ຮະ? ນ້ອງເອີຍ ໂດຍ ເປີດພາບຂຶ້ນມານີ້ກໍໄດ້ ມາຫາເອື້ອຍຕີ ພີ່ນ້ອງເອີຍ ມາຢ້ຽມຢາມແມ່ຕູ້ທາ. ເຮົາກໍບໍ່ໄດ້ມາຢ້ຽມລາວຫຼາຍມື້ແລ້ວ ເອົາຂະໜົມມາຝາກແມ່ຕູ້ທາກ່ອນ ເອົາລາວກິນ. ນີ້ເດ້ ກ້ອນຂະໜົມປັງແບບນີ້ລະ ຜູ້ເຖົ້າເພິ່ນມັກກິນ. ໂອ້ຍ ພີ່ນ້ອງເອີຍ ໜ້າຈະຢູ່ຢູ່ ເຫັນເກີບຢູ່ ພີ່ນ້ອງເອີຍ ມາມື້ນີ້ເດ້ ລົດວ່າຈອດຢູ່ນັ້ນ ເຮືອນຊານຂອງເອື້ອຍຕີລະນີ້ນະ ພີ່ນ້ອງເອີຍ. ເຮົາມາເຮັດໃຫ້ຕັ້ງປີກາຍນີ້ຊຸດໂຊມລົງໜັກອີກແລ້ວ ຄືວ່າແຫຼະເນາະ. ຣີວິວ ຂໍອະນຸຍາດຣີວິວເບິ່ງກ່ອນພີ່ນ້ອງ ເຜື່ອ FC ຢາກເບິ່ງຢາກເຫັນ. ຊຸດໂຊມລົງແຮງເຕີບ. ໄປ ຂຶ້ນໄປຫາເບິ່ງກ່ອນ ເອື້ອຍຕີຢູ່ບໍ່? ເອົ້າ ຢູ່ແຕ່ນ້ອງແມັກພຸ້ນນີ້. ສະບາຍດີນ້ອງແມັກ. ໂຕ ໄດ້ກິນຫຍັງຫັ້ນນະ? ລຳໄຍ. ອໍ ລຳໄຍ. ໂດຍ. ເອົ້າ ແມ່ຕູ້ທາເຮັດຫຍັງອັນນີ້? ໄປຖ່າຍບໍ່ໄດ້ແລ້ວແບບນັ້ນເນາະ. ໂດຍ. ເອົາ ແມ່ຕູ້ກິນບໍ່ຂະໜົມນີ້? ອ້າວ ໃຫ້ນ້ອງແມັກກິນກ້ອນໜຶ່ງ. ນ້ອງແມັກກໍບໍ່ໃສ່ເສື້ອກັນ ມັນຮ້ອນບໍ່? ໂດຍ. ໂອ້ ເຂົ້າຍັງຫຼາຍອີ່ຫຼີນີ້ເນາະ. ໂດຍ. ສາມໜຸ່ມບໍ່ໄດ້ມາເອົາບໍ່ນີ້? ມາ. ຮະ ຄືຍັງຫຼາຍເດ້ຊະ ຫຼືບໍ່ປັນບໍ່? ບາງເທື່ອກໍບໍ່ໄດ້ມາ. ຮະ? ຂ້ອຍຫາເຈົ້າຊື້ຢາລູກເອີຍ ຂ້ອຍປວດຂອງເຈົ້າ. ເອື້ອຍຕີໄປໃສດຽວນີ້? ເພິ່ນໄປດຳນາຮັບຈ້າງ. ໄປທາງເຈົ້າ. ເພິ່ນໄປນາຮັບຈ້າງ. ໂອ້ຍ ເຈົ້າເປັນໃດຄືບໍ່ໄປມື້ນີ້? ມື້ນີ້ເພິ່ນບອກໃຫ້ໄປຊ່ອຍ. ເງິນກໍບໍ່ມີຈັກ ເພິ່ນໃຫ້ໄປຊ່ອຍໄຖນາ. ໄປຊ່ອຍໄຖນາໃຜ? ເດ້ ໃນເຮືອນຫຼັງນີ້ ເຮືອນເຂົາປາເພັດ. ເພິ່ນຈ້າງບໍ່? ບໍ່ ເພິ່ນວ່າໃຫ້ໄປຊ່ອຍ. ຊ່ອຍກໍໃຜຈ້າງກັນດີກວ່າ. ບໍ່ ລາວວ່າໄປຊ່ອຍ ຄັນເປັນເຂົ້າມາແລ້ວຊິໃຫ້. ໂອ້ ແບບວ່າໄດ້ເຂົ້າໄດ້ນ້ຳມາຈັ່ງແບ່ງ. ໂດຍ. ໂດຍ ໂດຍ ໂດຍ. ແຕ່ວ່າມາພັກທ່ຽງບໍ່ດຽວນີ້? ໂດຍ. ອໍ ພໍແລ້ວຈັ່ງເຫັນຊັ້ນນະ. ເກົ່າຂ້ອຍມາບໍ່ຄ່ອຍເຫັນ ຄ່ຳພຸ້ນເຈົ້າມາເນາະ. ໂດຍ ສ່ວນຫຼາຍ. ເຂົ້າໜຶ້ງມື້ລະເຕັມຕິບອັນນີ້ບໍ່? ບໍ່ ສອງຖ້ວຍ ສອງຖ້ວຍ ມາສອງຖ້ວຍ. ໂດຍ ເທື່ອກະຖ້ວຍເຄິ່ງ. ໃຫ້ເຈົ້າບໍ່ຢູ່ ສາມໜຸ່ມກໍມາແລ້ວເນາະ. ໂດຍ ຄືຢາມາໃຫ້ນະກວ່າ ບ່ອນຢູ່ບ່ອນນອນແມ່ຕູ້ທາເນາະນີ້ນະ. ມັນ ລາວບໍ່ເປັນປານ ປວດໃນເທິງນອນນະ ເປື້ອນແຮງອີ່ຫຼີນີ້ເນາະ. ຝົນຕົກແລ້ວກໍຢູ່ບໍ່ໄດ້ເລີຍ ພະ ເລື່ອງຮົ່ວບໍ່ໄດ້ຮົ່ວ ບໍ່ໄດ້ຮົ່ວ ຝົນຕົກ ຄຳພາຍຸພຸ້ນແລ້ວມັນຈັ່ງພະ. ໂດຍ ມີຂາຍດຸ ຂາຍເບົາດຸ. ນ້ອງນາລີເດ້ຊະ? ເພິ່ນໄປນຳແມ່. ໂອ້ ໄປນຳແມ່. ໂດຍ ຂຶ້ນມາແລ້ວ ແຍກຍ້າຍໂລດນະເນາະ. ໂດຍ ແຕກໄປໃຜໄປມັນ. ໂດຍ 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 ໂດຍ. ເປັນຕຸທາກິນເຂົ້າຍັງຊະມື້ນີ້? ຍັງບໍ່ມີແນວກິນ ເພິ່ນຈົ່ມຢູ່. ໂອ້ ກິນຂະໜົມມາແລ້ວ ຊື້ໃຫ້ແລ້ວ. ລາວກິນເປັນຢູ່ບໍ່ ຂະໜົມນວມແບບນີ້? ມີ ລາວກໍເປັນກິນ. ເປັນໃດ ດອກໄຜ່ເຈົ້າຍັງຮູ້ຢູ່ບໍ່? ໂດຍ ພໍໄດ້ຢູ່ເນາະ. ໂດຍ ຕັ້ງແຕ່ປີກາຍນີ້ພຸ້ນໄດ໋ຫາເນາະ. ໂດຍ ໄດ້ປີໜຶ່ງແລ້ວ ຊື້ມານະ. ປວດຢູ່ລະ ວ່າແຕ່ບ່ອນນອນເຈົ້າ ເຈົ້າບໍ່ຢ້ານສັງກະສີບາດບໍ່? ອັນນີ້ນ້ອງແມັກ ເຈົ້ານອນໃນນີ້ບໍ່? ບ່ອນນອນເຈົ້າບໍ່ນີ້? ໂດຍ ສັງກະສີມັນລະຄົມແທ້ໆ ປະສົບກິ້ງມານີ້ ເຈົ້າຊິເຮັດແນວໃດອັນນີ້? ໂອ້ ນີ້ ປາດໂທ້ ພີ່ນ້ອງເອີຍ ບໍ່ອັດກໍບໍ່ໄດ້. ເປັນແນວໃດ? ຂອງເຂົາຫັກໄປ ເຂົາເອົາດັງໄຟ. ໂອ້ ຫັກອ້ອຍໄຟທາງນ້ອງນະ. ໂດຍ ເຂົາໃຫ້ ໂຢ ມັນກໍອັນຕະລາຍແຫຼະ ຢ້ານມັນບາດຊ່ວງເຈົ້າຫັ້ນແຫຼະ. ເຈົ້າລົກງອກງ່ວງໄປຫຍັງອັນນີ້? ຊິເອົາມາປູກ ຊິເອົາມາປູກ. ໂດຍ ປູກຢູ່ໃສລະ? ປູກຕາມເດີ່ນເຮືອນນີ້ແຫຼະ ຕາມຮົ້ວ. ຊ່າງເຮັດແທ້ນ້ອງແມັກນີ້ ພີ່ນ້ອງເອີຍ ນີ້ແຫຼະ ຄົນເຮົາສູ້ບໍ່ຄືກັນ. ໂດຍ ໂດຍ ໂອ້ຍ ສ້າງເປັນ ບໍ່ມີແນວກິນລູກເອີຍ ບໍ່ມີແນວກິນ ກິນເຂົ້າກັບເກືອ ກິນເຂົ້າກັບເກືອ. ອາໄສຫຼານມາຫາກິນກໍບໍ່ມີ. ດຽວໃຜຊິໄປຫາກິນເປັນເນາະ ນ້ອງແມັກ. ໂດຍ ຍາມນີ້ ພີ່ນ້ອງເອີຍ ລະວັງແດ່ເດີ ນອນນະ ນ້ອງແມັກ. ໂດຍ ມັນສຽບພຸງເຈົ້າໄດ໋ ສັງກະສີນັ້ນນະ. ໂດຍ ບໍ່ເປັນຫຍັງ ເຄີຍນອນແລ້ວ ເຄີຍນອນແລ້ວ. ໂດຍ ແມ່ເຈົ້ານອນຫວ່າງໃດຊະ? ນອນໝ່ອງນີ້ແຫຼະ ນອນກາງນີ້. ໂດຍ ນ້ອງນາລີເດ້? ຄືກັນ ນອນກາງ. ໃຫ້ຕຸທາກັບເຈົ້ານອນຄອກ. ບາງເທື່ອລາວກໍບໍ່ໄດ້ນອນ ບາງເທື່ອລາວໄປເບິ່ງໜັງ ລາວນອນຢູ່ພຸ້ນເລີຍ. ແມ່ເຈົ້າຫະ? ໂດຍ ບາງເທື່ອໄປເບິ່ງໜັງຢູ່ເຮືອນ ອັນ ແມ່ເຈົ້າຂອງລະຫຼັບຢູ່ພຸ້ນ. ໂດຍ ຕົນໄດ້ລາວແຫຼະ ສູ້ຊົນຊີວິດເນາະ. ໂດຍ ຫາເງິນລ້ຽງຄອບຄົວ ເຈົ້າກໍໃຫຍ່ແລ້ວ ກໍແບ່ງເບົາພາລະລາວໄດ້ຈັກໜ້ອຍ. ໂດຍ ນ້ອງແມັກ ເຈົ້າຢ່າເຮັດແບບສາມໜຸ່ມເດີ. ໂດຍ ມັນບໍ່ກຸ້ມຕົວເອງ ຄັນເຮັດແບບນັ້ນນະ. ໂດຍ ບໍ່ເປັນໄດ໋ ໄດ້ເງິນມາສ່ຳໃດໄປຊື້ແຕ່ກາວຢາມ້າສູບນະ ມັນອັນຕະລາຍຕໍ່ຮ່າງກາຍ ແລະກໍເປັນໄພສັງຄົມອີກ. ໂດຍ ຄັນມີເງິນແລ້ວເຂົາຊື້ແລ້ວບໍ່ພວກນະ? ໂດຍ ອັນນີ້ກໍລັກຂວານເຂົ້າໄປຄືນ. ຮະ? ລັກຂວານ ລັກຂວານ? ໂດຍ ຂວານສັບໄມ້ນະບໍ່? ຂວານ ຂວານເດ້ ຂວານໃຫ້ໝູນະ. ເອົາໄປເຮັດຫຍັງຫັ້ນນະ? ບໍ່ຈັກແຫຼະ ຈັກເອົາໄປແລກຢາ ຈັກຫຍັງແຫຼະ. ຂວານເຈົ້າໄວ້ໃນໃສຈັ່ງເສຍ? ເອົາປະໄວ້ນີ້ແຫຼະ ໄປຊື້ຂອງກິນຄືນນີ້ ແຕ່ມາວັດ ຖາມແມ່ເຖົ້າວ່າ ບໍ່ ປໍເອົາຂຶ້ນວ່າ. ທ່ານປໍມາເອົາຂວານ? ໂດຍ ຂວານຫີໝູ. ເອີ ໂຢ ເຈົ້າຢ່າໄປໃກ້ເຮືອນເຂົາເດ້ ຊະ ຂ້ອຍຍັງບໍ່ໄດ້ໄປແຕ່ເຫິງລະ. ໂດຍ ຂ້ອຍຢ້ານແບບນັ້ນແລ້ວ. ອັນນີ້ກໍຈັບມີດຢູ່ຄືນ. ຈັບມີດຢູ່? ໂດຍ ຂະໜາດວ່າຖືກກັນນັອກນີ້ຍັງວ່າຕຳຫຼວດຢາກຟັນເຮົາເລີຍ. ຮະ? ເຮົາຖືໝວກກັນນັອກນີ້ໄປວ່າເຮົາເປັນຕຳຫຼວດຫັ້ນນະ ວ່າຊິໄປຈັບເພິ່ນ ຈັບມີດຢູ່. ຖືໝວກກັນນັອກໄປເຮືອນເພິ່ນໄດ໋. ໂດຍ. ໂຕໄປເຮັດຫຍັງເຮືອນເພິ່ນນະ? ກະໄປເບິ່ງອັນນັ້ນ ເຮົາໄດ້ຂວານນັ້ນແຫຼະ. ໂອ້ ໂຕໄປຫາຂວານ. ໂດຍ. ແລ້ວເພິ່ນວ່າຕຳຫຼວດໄປ. ໂດຍ. ຫຼອນແຮງແລ້ວເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ໃນເມື່ອເປັນແບບນີ້ກໍເບິດທາງແລ້ວເນາະ ຈັກຊິເຮັດແນວໃດເນາະ. ຢ່າງຜູ້ຂີ້ລັນນີ້ກໍບໍ່ປາກບໍ່ຕີງນະ ດຽວນີ້ບໍ່ເວົ້າຫຍັງ. ແມ່ນເຂົາໄດ້ເງິນຂາຍລົດໄຖແລ້ວໄປແບ່ງກັນນະມາ. ແມ່ເຖົ້າໄດ້ຂາຍ ບໍ່ແມ່ນລາວຂາຍນະ. ຮະ? ແມ່ເຖົ້າຂາຍ. ແມ່ເຖົ້າ? ໂດຍ. ສະແດງວ່ານ້ອງແມັກຕົກຂ່າວນະມານີ້. ທ່ານ ປ ວ່າຂາຍນະ ໜຸ່ມເລິງເວົ້າ. ບໍ່ແມ່ນ ແມ່ເຖົ້ານີ້ຂາຍ ຂາຍໃຫ້ຜູ້ຕໍ່ມາເອົາດຳນານີ້ແຫຼະ ລ້ານໜຶ່ງ. ຮະ? ລ້ານໜຶ່ງ. ທາງເວົ້ານີ້ບໍ່ແມ່ນສາມໜຸ່ມບໍ່ຂາຍນະ? ໂດຍ. ແມ່ຂອງເອື້ອຍຕີຂາຍ? ໂດຍ. ລາວຂາຍໃຫ້ຫຍັງນະ? ຈັກແຫຼະ ຂອງເຮົານອນແລ້ວ ເຮົາໄດ້ຍິນວ່າ ເຂົາຖາມວ່າບໍ່ຂາຍລົດນີ້ ຂາຍ ແຕ່ທຳອິດຢາກໄດ້ 3 ລ້ານ ແລ້ວເຂົາໃຫ້ລ້ານໜຶ່ງ. ເຮົາຟັງເບິ່ງນະ ຈັກໄດ້ຂາຍ ຈັກບໍ່ໄດ້ຂາຍ ຂອງເຮົາໄດ້ຍິນໃນຫູເຮົາ. ທາງເວົ້ານີ້ສາມໜຸ່ມຖືກໃສ່ຮ້າຍເນາະ. ໂດຍ. ກໍເຂົາຢາກຂາຍແບບມາກິນເຂົ້ານີ້ນະ ເຂົາກໍຊິຊື້ເຂົ້າໃຫ້ນະ. ເຂົາກໍມີເຫດຜົນ. ທາງແມ່ເພິ່ນກໍເວົ້າ ມີຫຍັງຂາຍໂລດ ເຮົາແຫຼະບໍ່ໄດ້ເມືອແລ້ວ ລາວເວົ້າ. ທາງແມ່ນະ ຢູ່ບ້ານດອນ. ເປັນແນວນັ້ນ. ໂດຍ. ໜຸ່ມເລິງກໍບໍ່ຈັກເນາະວ່າແມ່ໂຕເອງຂາຍນະ. ໂດຍ. ວ່າແຕ່ໜຸ່ມ ປ ຂາຍ. ໂດຍ. ໜຸ່ມເລິງກໍນອນລຸກກິນ ບໍ່ຢາກໜຶ້ງເຂົ້າ ເອົາລົດເມື່ອຍນຳແຫຼະ. ບໍ່ເມື່ອຍເດ້. ໂດຍ. ໜຶ້ງເຂົ້າເຊົ້ານີ້ ເຂົ້າຍັງບໍ່ທັນສຸກ ປົງມ້ຽນແລ້ວ. ປົງມ້ຽນເຮັດຫຍັງນະ ເຂົ້າບໍ່ສຸກ? ບໍ່ຈັກນຳລາວ ເຮົາວ່າ. ອັນນັ້ນກໍບໍ່ທຳມະດາແລ້ວບໍ່ດຽວນີ້? ໂດຍ. ເອົາແລ້ວບາດນີ້ ເຈົ້າລະເຊື່ອໃຜບໍ່ໄດ້ແທ້ນີ້. ມື້ເຈົ້າໃຫ້ເງິນນັ້ນກໍໄປຊື້ອັນນັ້ນແຫຼະ. ໜຸ່ມເລິງຫັ້ນໃດ໋. ໂດຍ. ມື້ໃຫ້ເງິນລະໄປຊວດເພິ່ນກໍໄດ້. ໂດຍ. ເມົາມາອີກ. ໂດຍ. ເອົາແລ້ວ ຂ້ອຍບໍ່ໜ້າໃຫ້ເງິນເລີຍ ຄັນເວົ້ານີ້ເນາະ. ໂດຍ. ຂ້ອຍລະວ່າເອົາໃຫ້ເພິ່ນພໍໄດ້ໃຊ້ຈ່າຍໃນຖົງຊັ້ນດອກ. ນີ້ກໍຄັນລະວ່າບໍ່ມາ ເຮົາກໍໄປໃສ່ມອງແລ້ວນີ້. ອ້າວ ໂຕບໍ່ໄດ້ໄຖນາຕອນແລງບໍ່ຊະ? ບໍ່ ໄປຊ່ອຍເພິ່ນຊື່ໆນະ. ຊິໄປໃສ່ມອງ ໃຊ້ມອງຮະ ຊື້ມອງມາບໍ່? ໂດຍ. ພໍໄດ້ປາມາກິນບໍ່? ໂດຍ. ໂອ້ ຊື້ມອງບັກໃຫຍ່ໆ. ໂດຍ. ສູ້ຊີວິດຫາກິນກຸ້ມອີ່ຫຼີອ້າຍນີ້ ຍັງໜຸ່ມຢູ່ກໍໄດ້. ໂອ້ ຕຽມຕົວວ່າຊິໄປໃສ່ມອງ ແດດອ່ອນຈັກໜ້ອຍນີ້. ໂດຍ. ຂະຫຍັນອີ່ຫຼີພີ່ນ້ອງເອີຍ ນ້ອງແມັກນີ້. ຍ່າງໄປບໍ່? ໂດຍ. ຢູ່ໃສຊິໄປໃສ່ນະ? ຢູ່ດົງທາງສວນມັນພຸ້ນແຫຼະ. ມັນມີລົດຖີບຂີ່ໄປແລ້ວເນາະ. ໂດຍ. ອ້າຍມາຖາມແລ້ວພັດບໍ່ມີຜູ້ຊື້ໃຫ້ ລົດຖີບກໍໄດ້. ດຽວລົງຄລິບໄປເບິ່ງກ່ອນ ເທື່ອມີຜູ້ຢາກຊື້ໃຫ້ເນາະ. ໂດຍ. ໂດຍ ເຈົ້າບໍ່ເວົ້າ ຂ້ອຍກໍບໍ່ຮູ້ຫຼາຍເລື່ອງເດ້. ໄປຄູ່ມື້ເນາະ ເອື້ອຍຕີໄປດຳນາເນາະ. ໂດຍ. ຈົນເພິ່ນແລ້ວເພິ່ນວ່າ. ໂດຍ. ພໍໄດ້ກິນໄດ້ຫຍ້ຳເນາະ. ໂດຍ. ຊີວິດຄົນນີ້ມັນກໍແບບນີ້ເນາະ ໜຸ່ມເລິງເວົ້າແຕ່ກັບສາມໜຸ່ມແມ່ນໂຕເອງກໍພໍພູດເນາະ ເພິ່ນເວົ້ານີ້. ໂດຍ. ໂອ້ຍ ຂ້ອຍລະຫຼົງກົນໜຸ່ມເລິງແລ້ວ ເພິ່ນເວົ້ານີ້. ຂ້ອຍລະເອົາເງິນໃຫ້ ເອົາໄປຊວດຊ້ຳ. ໂດຍ. ສ່ຳກັນກັບໃຫ້ສາມໜຸ່ມເນາະ. ໂດຍ. ແບບດຽວກັນ. ສະເພາະເພິ່ນຈັ່ງບໍ່ໄດ້ໄປດຳນານຳແມ່ເພິ່ນເນາະ. ໂດຍ. ດຳນາກັນ ໃຫ້ດຳກໍມີແຕ່ໃຫ້ຈ້າງນະ ຢາກໄດ້ເງິນ. ສົມມຸດວ່າເຮົາດຳ ດຳແລ້ວກໍຖາມເງິນເລີຍ. ດຳນາຕົວເອງກໍໃຫ້ແມ່ຈ້າງ. ລາວລະບໍ່ໃຫ້ໄປ. ຕັ້ງເວົ້າໄປເລື້ອຍໆ ໜຸ່ມເລິງນີ້ເພິ່ນເວົ້ານີ້. ໂອ້ຍ. ເປັນໄປທົ່ວທີບແລ້ວບາດນີ້ເນາະ ບໍ່ໄດ້ປາມາກິນກໍໄຄ ໄປໃສ່ມອງສູ່ແມ່ຕຸທາກິນເນາະ. ໂອ້ຍ. ຕົນແຕ່ບ່ອນຢູ່ບ່ອນນອນລາວນີ້ແຫຼະ ແຫຼດຳຜູ້ມາເບິ່ງແຍງລາວແລ້ວ ເຂົາຊິແມ່ນ ມັນກໍບໍ່ໄດ້ແຫຼດອກນະ ນີ້ນະ ນະ ຂອງລາວຢາກປູຊື່ ໆ ມີແຕ່ຂີ້ຝຸ່ນບໍ່ໄດ້ສັ່ນຈັກເທື່ອເນາະ. ໂດຍ. ວ່າລາວກໍບໍ່ໄດ້ລຸກໜີຈາກບ່ອນນີ້ຈັກເທື່ອ. ໂດຍ. ທັງໝາທັງແມວມາຫຸ້ມຢູ່ນຳລາວເນາະ. ໂດຍ. ເຈົ້າເຮັດໃດຈັ່ງມີຮອດໝວກກັນນັອກ ລົດກໍບໍ່ມີນະ? ນີ້ນະ ໝວກກັນນັອກນະບ່າວ. ບ່າວຫຍັງຫັ້ນນະ? ບ່າວຫຳເດ້. ໂອ້ ຜູ້ຈຸດຖຽງ. ຜູ້ຈຸດຖຽງນ້ອງຈ້ອຍນະ. ໂດຍ. ໝວກມາປະໄວ້ນີ້ບໍ່? ບໍ່ ເພິ່ນໃຫ້ໃຊ້. ໂດຍ ໂດຍ ໂດຍ. ດີແລ້ວນ້ອງແມັກ ເຈົ້າເປັນຄົນຂະຫຍັນນະ ເຈົ້າເຖິງຊິບໍ່ມີຜູ້ບອກຜູ້ສອນກໍໄດ້ ພໍ່ກໍບໍ່ມີເນາະ. ໂດຍ. ເຈົ້າກໍພໍໄດ້ອາໄສອັນສູ້ຊົນ ຄວາມແຂງແກ່ນແມ່ພາເປັນເນາະ. ໂອ້. ຄືສາມໜຸ່ມລັນ ໜຸ່ມປໍແປ້ງ ມີຜູ້ບອກຜູ້ສອນຢູ່ກໍບໍ່ພັງອັນນ່ະເນາະ. ໂອ້ຍ. ມີແຕ່ຜູ້ບັກໃຫຍ່ ບັກໃຫຍ່ເດ້ເຂົາເນາະ. ໂອ້ຍ. ຫຸ່ນຮອຍເຂົານະ. ຊ່າງເປັນແທ້ນີ້. ອຶ້ງເລີຍນ້ອງແມັກເອີຍ ຂ້ອຍຟັງເຈົ້າເລົ່າຫຼາຍເລີຍ. ໂອ້ຍ ຂໍໄດ້ເງິນໄດ້ຄືນ້ຳສົ້ມ. ຢາກນ້ຳສົ້ມອີກແລ້ວ. ຈັກແມ່ນຫຍັງແມ່ຕຸທາກໍໄດ້ເນາະ. ແມ່ປວດ ໃຫ້ຫຼານໄປຊື້ໃຫ້. ເຈົ້າບໍ່ກິນບໍ່ຂະໜົມນະ ສອງກ້ອນ ບໍ່ໄດ້ຂ້ອຍຊື້ມາໃຫ້ເຈົ້ານະ. ຂໍກິນແດ່ເດີ. ເອົາເນາະ ກິນໂລດ. ໄປຕີໄປດຳນາຢູ່ມື້ລະແສນລະແສນສອງແສນນີ້ ເຈົ້າບອກລູກສາວເຈົ້າເດີ ໄປຊື້ເດີ. ຕຸທາຂ້ອຍເຂົ້າມາແລ້ວ ຂ້ອຍເລີຍບໍ່ໄດ້ຊື້ມາ ມານີ້ຂ້ອຍລະຊື້ແຕ່ຂະໜົມຫັ້ນແຫຼະ. ລາວເຄີຍກິນບໍ່ນ້ຳສົ້ມ? ນີ້ເຮົາຊື້ໃຫ້ໝົດລະ. ກິນເບິດລະ? ໂດຍ. ອໍ ເຈົ້າຊື້ມາໃຫ້ເພິ່ນ ລະທື່ນເບິດໂລດ. ໂດຍ. ເພິ່ນມັກກິນແຕ່ແບບນັ້ນ. ໂດຍ ມີແຕ່ກິນນ້ຳສົ້ມນີ້ແຫຼະ. ຂວດໃຫຍ່ກໍໝົດ ລາວເຮັດ. ເປັນຈັ່ງໃດຄືມັກກິນແບບນັ້ນ? ລາວປວດນີ້ນະ ມັນຮ້ອນທ້ອງ ແບບມີແນວບີບຫຍັງນະ. ມັນບໍ່ອ່ອນ. ເຖົ້າແລ້ວເປັນໄປ ເປັນໄປເບິດເນາະ. ໂດຍ. ໄປດຳນາ ມັນເຢັນບໍ່? ບໍ່ທັນແກະເລີຍບໍ່ ເຂົ້າສອບໜຶ່ງນະ? ໂດຍ. ໂອ້ ແຕ່ເຈົ້າກໍກິນບໍ່ເປືອງປານໃດເນາະ. ໂດຍ. ບໍ່ເປືອງ ຄັນແບບຢູ່ທອມທ່ານີ້ ຄັນສາມໜຸ່ມນະບໍ່ມາກິນ. ສາມໜຸ່ມມານະແມ່ນຄາວດຽວ. ໂດຍ. ຄັນແມ່ເມືອນີ້ກໍ ໂຢ ໝົດແລ້ວ. ຂະໜາດອັນນີ້ຍັງຢູ່ແຕ່ອັນເລິງນີ້ກະ ສາມໜຸ່ມນັ້ນສີ່ຄົນແຫຼະ ຫ້າຄົນ ຫົກຄົນແຫຼະ. ຄັນແມ່ເມືອກະພໍດີເຈັດແປດພຸ້ນ. ໜຸ່ມເລິງກໍມາກິນຢູ່ນີ້. ໂດຍ. ປໍຢູ່ນີ້. ໂດຍ. ແປ້ງຢູ່ນີ້. ໂດຍ. ລັນຢູ່ນີ້. ໂດຍ. ໄປຄາທັງມວນໄດ້ເນາະ. ໂດຍ. ຫຼາຍອັນຫຼາຍແນວຫຼາຍກໍໄດ້. ມີແຕ່ວ່າຂໍພຽງແຕ່ບໍ່ໃຫ້ກຽດງານນ້ອງແມັກເອີຍ. ໂດຍ. ເຈົ້ານະຢ່າໄປເຮັດກຽດງານຄືສາມໜຸ່ມນະ. ໂດຍ. ມັນບໍ່ມີຊິກິນ. ໂດຍ. ອາຍບ້ານເມືອງ. ໂອ້ຍ. ຮົາເຮັດວຽກກິນ ໃຜກວ່າຂໍກິນເດ້. ໂດຍ. ມັນໝູ່ບໍ່ເປີດ ບໍ່ແມ່ນແນວອື່ນດອກ. ບໍ່ ໄປຊ່ອຍໝູ່ ໄປໃສເພິ່ນກໍບໍ່ສັ່ງ ໄປໃສເພິ່ນກໍເອີ້ນກິນເຂົ້ານະ. ແມ່ນ ໄປໃສເຂົາກໍເອີ້ນ ຄັນໄປລະຢາກກິນໂລດນະ ໄປໃສໃຜກໍບໍ່ເອີ້ນ. ໂດຍ. ໄດ໋ ເລື່ອງຂອງເລື່ອງນະ. ນີ້ກໍເຮົາເມືອ ເຂົາກໍຊິຫາເຮົາແຫຼະ ຕົວະເຂົາວ່າໄປເອົາໝາກເຄາະ. ແມ່ນແຫຼະ. ຍ່າງກໍບໍ່ເປັນ. ເຈົ້າຊິໄປໃສ່ມອງບາດນີ້? ໂອ້ຍ. ຍ່າງກໍບໍ່ເປັນ ພໍຕາຍແລ້ວ. ຈົ່ມແຕ່ຢາກຕາຍເພິ່ນ. ເຖົ້າແລ້ວກໍໄດ້ເນາະ. ໂດຍ. ຄົນ 80-90 ປີແລ້ວເນາະ. ມັນບໍ່ຕາຍ. ຄົນມີບຸນໃຫ້ແມ່ຕູ້. ໂດຍ. ໃຜຊິຕາຍໄວແທ້ເນາະ. ເພິ່ນມີບຸນລ້ຽງບ່າວເລິງ ກີລັນ ແລ້ວກໍໝໍແມ່ຈອຍ. ເພິ່ນໃຫ້ນົມຫັ້ນໃດ໋. ໂດຍ. ສະແດງວ່າແມ່ຕູ້ກິນນົມແມ່ຕູ້ທາເບິດບໍ່? ໂດຍ ແລ້ວກໍແມ່ເຮົາ ກິນນົມແມ່ຕູ້ທາໃດ໋. ໂດຍ. ເພິ່ນລ້ຽງແຕ່ຍັງນ້ອຍ ລາວແຫຼະອຸ້ມເຮົາ. ແຕ່ຍັງນ້ອຍຫັ້ນເດ້. ໂດຍ ແຕ່ຍັງນ້ອຍ ຢູ່ບ້ານໃຫຍ່ແຕ່ຍັງນ້ອຍ. ເອົ້າ ຈັ່ງໃດກໍສູ້ໆ ນ້ອງແມັກເອີຍ ອ້າຍຊິໄປກ່ອນບາດນີ້ ເຈົ້າໄປໃສ່ມອງ. ໂດຍ. ໃຫ້ໄດ້ໝານໆເດີ. ໂດຍ. ພໍໄດ້ແນວກິນແນວຢູ່ມາສູ່ແມ່ຕູ້ທາກິນ. ໂດຍ. ເຈົ້າລະບໍ່ເຄີຍນອນເວັນຈັກເທື່ອເຈົ້າເນາະ. ໂດຍ. ສາມໜຸ່ມນັ້ນນອນຄູ່ຊົ່ວໂມງ. ໂດຍ ບໍ່ໄດ້ກິນແລ້ວກໍນອນເອົາແລ້ວ ຄັນໄດ້ກິນນີ້ກໍໄປໝົດຄືນ ແບບກາງຄືນນີ້ກໍ ປວດຫົວນຳເນາະ. ໂດຍ ກາງຄືນນີ້ໝາເຫົ່າເປັນແທ່ງຢູ່. ເອົາ ໂອເຄ ຈັ່ງໃດກໍສູ້ໆ ສຳບາຍດີເດີ. ໂດຍ ສະບາຍດີ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ຊິໄດ້ຈົບຄລິບລົງແລ້ວ ເບິ່ງ ຈົບຄລິບກ່ອນ ມາຣີວິວເບິ່ງຂ້າງນອກອີກກ່ອນ. ພີ່ນ້ອງເອີຍ ມາຫາທາງນີ້ກໍພໍດີເຈີນ້ອງແມັກມານີ້ ແຕ່ເກົ່າບໍ່ເຈີ ມາໄປສຳພາດໜຸ່ມເລິງແຕ່ເກົ່າ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຂໍຈົບຄລິບລົງສ່ຳນີ້ລະເນາະ ຄລິບໜ້າຈະພົບພໍ້ກັນໃໝ່ ມີຫຍັງຄືບໜ້າ ຫຼືວ່າການຊ່ວຍເຫຼືອແນວໃດຊິເຂົ້າມາໃໝ່ ພີ່ນ້ອງເອີຍ. ໂອເຄ ໂອເຄ ພີ່ນ້ອງ ສຳບາຍດີເດີ.